ພູທອງພູຄຳ. ຖ້ຳສີ່ຮູກໍມີເນາະ ປູ ບຸນຫຼາຍຍັງໄດ້ເຫັນໄດ໋ທຸກຄົນເນາະ. ປູອັນຢູ່ຖ້ຳສີ່ຮູ ແມ່ນ ປູອັນຄືຢູ່ຖ້ຳພູຄຳແນວນີ້ບໍ່? ປູເນາະທຸກຄົນເນາະ. ແຕ່ວ່າກໍເຂົ້າມາຫຼາຍເທື່ອຫຼາຍຄັ້ງແລ້ວ ບໍ່ເຫັນ ບໍ່ເຫັນທຸກຄົນເນາະ ມີແຕ່ວ່າຄັ້ງນີ້ເຫັນ ແມ່ນບໍ່? ແມ່ນເນາະ. ແຕ່ວ່າຮູຢູ່ບ່ອນໃດບໍ່ຮູ້. ເບິ່ງເນາະ ໄປເຂົ້າໄປບ່ອນໃດ. ປູຖ້ຳສີ່ຮູ ທີ່ເມືອງວັງວຽງທຸກຄົນ. ຖືວ່າອັນນີ້ຈະເປັນແມ່ນຮູ້ບໍ່? ບໍ່ ນ້ຳພຽງບໍ່ໂຕນີ້ເນາະ? ຖືວ່າຕັກແລ້ວກະມັນຈະແບບທໍ່ເກົ່າຕະຫຼອດເນາະ. ຖືວ່າບໍລິເວນລອບໆຂ້າງນີ້ກໍຈະເປັນອັນ ມີນ້ຳຊຶມຕະຫຼອດເນາະ ມີຫີນຍ້ອຍຫີນນາງາມບໍລິເວນນີ້. ຖືວ່າປູປະເພດນີ້ເນາະ ຫາເບິ່ງໄດ້ຍາກ ຢູ່ທີ່ປະເທດລາວຫາເບິ່ງໄດ້ຍາກ. ຢູ່ຖ້ຳພູຄຳກໍແມ່ນເປັນລັກສະນະຄືດຽວນີ້ບໍ່? ເນາະ ຖືວ່າໂຊກດີຈັ່ງໄດ້ເຫັນເນາະ ປູ ມີຕົວດຽວນີ້ບໍ່? ແລ້ວຮູມັນຈະມາແຕ່ກະໄດ້ນີ້ ມັນໄປຫັ້ນ ພັດຄືບໍ່ເຂົ້າຫັ້ນ. ຖືວ່າມື້ນີ້ກໍເປັນເນາະ ເປັນວັນສິນນ້ອຍ 8 ຄ່ຳ ເດືອນ 12 ປີ 2025 ວັນທີ 14 ທຸກຄົນເນາະ. ຖືວ່າກະເຂົ້າມາໃນຖ້ຳເນາະ ເຂົ້າມາໃນຖ້ຳ ເຂົ້າມາໃນຖ້ຳອັນສີ່ຮູທຸກຄົນ ແລ້ວກະມາເຫັນເນາະ ກະປູຂາຍາວ ປູຖ້ຳ ກະບໍ່ເຄີຍເຫັນຈັກເທື່ອນະຊະ. ບ່າວດວງໄປແຕ່ລະຖ້ຳແຕ່ລະບ່ອນກໍບໍ່ເຄີຍເຫັນເນາະ ແຕ່ວ່າມາຖ້ຳນີ້ເຫັນຊະ ກໍເປັນບຸນຕາທີ່ວ່າໄດ້ເຫັນ. ກະຖືວ່າປູນີ້ກະຖືວ່າເປັນລັກສະນະຂອງມັນຂາຍາວທຸກຄົນເນາະ ປູຖ້ຳນີ້ຂາຍາວ ແລ້ວໂຕຫັ້ນກະອອກເປັນສີແບບດຳກໍບໍ່ດຳເນາະ ແບບຢາກອອກສີອ່ອນໆໜ້ອຍໜຶ່ງ. ຖືວ່າຈະຢູ່ອັນເປັນບໍ່ນ້ຳ ອັນນີ້ເຂົາເຈົ້າກໍຈະຮ້ອງວ່າບໍ່ນ້ຳທ່ຽງ ບໍ່ນ້ຳທ່ຽງ ຖືວ່າຕັກອອກໄປແລ້ວກະຈະທໍ່ເກົ່າຕະຫຼອດວ່າຊັ້ນເນາະ. ແລ້ວກໍບໍ່ຮູ້ວ່າມັນຊຶມໄປທາງຂ້າງນັ້ນນີ້ບໍ່ ຫຼືຈັ່ງໃດ. ແລ້ວບ່ອນອື່ນແຫ້ງໝົດແລ້ວເນາະ ແຕ່ວ່າໂຕນັ້ນກໍແຫ້ງແລ້ວ ໂຕເທິງຫັ້ນ ແຕ່ວ່າໂຕນີ້ບໍ່ແຫ້ງເນາະ. ເຢັນເນາະ ນ້ຳນີ້ ແມ່ນ. ເປື້ອນແທ້. ຫາບ່ອນເຂົ້າ ບ່ອນຮູຢູ່ ມີຢູ່ບໍ່ ບ່ອນເດີເນາະ? ມີບໍ່ແມ່ນ? ມີໜຶ່ງ ສອງ ສາມ ສີ່ ຫ້າເນາະ ຖືວ່າເບື້ອງໜຶ່ງຈະມີສີ່ ຕີນນ້ອຍສີ່ ຈະມີກ້າມປູໜຶ່ງ ເປັນຫ້າ ເປັນ 10 ລວມເປັນ 10 ເນາະ. ໜຶ່ງ ສອງ ສາມ ສີ່ ຫ້າ 10 ໄປຢູ່ນ້ຳ ໄປຢູ່ນ້ຳ. ເອົາ ຢູ່ນີ້. ທຸກຄົນ ມື້ນີ້ບ່າວດວງກໍຈະພາທຸກຄົນໄປເບິ່ງກະປູອີກເນາະ ປູຖ້ຳ ຖືວ່າມື້ທີ່ຜ່ານມາຫັ້ນກະວັນທີ 13 ເນາະ ເດືອນ 12 ປີ 2025 ແຮມ 8 ຄ່ຳ ຖືວ່າຈະປູຢູ່ຖ້ຳຢູ່ເນາະ ມັນຈະມີເປັນແອ່ງນ້ຳເນາະ ເປັນວັນທີ 14 ເນາະທຸກຄົນເນາະ 14 ພໍດີ 9 ຄ່ຳ ຢາກໄປເບິ່ງວ່າອັນປູຍັງຢູ່ບ່ອນຫັ້ນບໍ່ເນາະ ໄປເບິ່ງນຳກັນທຸກຄົນ. ກະຢູ່ທີ່ຖ້ຳນັ້ນທຸກຄົນເນາະ ຖ້ຳສີໂຫ ຢູ່ທີ່ບ້ານນາດາວ ວັງວຽງ ໂພນຖ້ຳຊ້າງເດີທຸກຄົນເນາະ. ໄປເບິ່ງນຳກັນວ່າກະຫ່າງຈາກປາກຖ້ຳມາປະມານວ່າ 20 ແມັດ ປະມານນີ້ເນາະ 20 ແມັດ ແລ້ວກະລ້ຽວຂວາ ຖືວ່າບໍລິເວນນີ້ຈະເປັນຫີນຊໍ່ ຂົວນ້ຳງາມທຸກຄົນເນາະ ມີນ້ຳຢຸດຕະຫຼອດ. ນີ້ ນີ້ ແອ່ງກັນນີ້ເນາະ ຄືບໍ່ເຫັນທຸກຄົນມື້ນີ້. ບໍ່ເຫັນເນາະ. ບໍ່ຮູ້ວ່າໄປທາງໃດລະ. ແຕ່ວ່ານີ້ຈະມີຕົມເນາະ ເມື່ອວານນີ້ມັນກໍຈະຢູ່ນີ້ ບ່ອນນີ້ ນີ້ບ່ອນມັນຢູ່ປູ. ໂອ້ຍ ໄດ້ກຸ້ມໄດ້ຫຼອດທຸກຄົນ. ບໍລິເວນນີ້ງາມ ເປັນແອ່ງ ເປັນອັນນັ້ນ ເປັນຫີນເຫຼື້ອມງາມຂະໜາດບໍລິເວນນີ້. ເປັນຜັກ ແຕ່ບໍລິເວນແຖບເທິງນີ້ບໍ່ມີນ້ຳທຸກຄົນ. ເປັນຫີນເຫຼື້ອມ ຫີນເພັດງາມໆ ແຂງເດີນີ້ນະ ຄືຊິອ່ອນເນາະ ບໍ່ອ່ອນເນາະ ແຂງທຸກຄົນເນາະ ເປັນຊາ. ສ່ອງເບິ່ງປູເນາະ ບໍ່ເຫັນ ເທີມນີ້ກໍບໍ່ຢູ່ແລ້ວເນາະ. ພາຍແລ້ວທຸກຄົນ ກະປູ ກະປູໃນຖ້ຳເນາະ ປູຂາຍາວ ຖືວ່າເປັນໂຕແມ່ເນາະ ເປັນໂຕແມ່ ເປັນໂຕເມຍ. ບໍ່ເຫັນແລ້ວມື້ນີ້ເນາະ ບໍ່ຮູ້ວ່າໄປຢູ່ບ່ອນໃດລະ ຫຼືວ່າມັນຈະອອກມາໃຫ້ເຫັນສະເພາະມື້ອັນວັນສິນບໍ ຫຼືວ່າຈັ່ງໃດ? ມື້ວານນີ້ກໍເປັນ 8 ຄ່ຳເນາະ ວັນທີ່ຜ່ານມາ ເປັນວັນສິນນ້ອຍ. ບໍ່ເຫັນເນາະທຸກຄົນເນາະ.